ວັນທີ 10 ທັນວາ 2025 ນີ້, ທ່ານ ກົງໃຈ ສີດາວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ແຂວງອັດຕະປື ພ້ອມດ້ວຍຄະນະວິຊາການ ໄດ້ລົງເຄື່ອນໄຫວຕິດຕາມກວດກາວຽກງານຄຸ້ມຄອງສິ່ງແວດລ້ອມ ຢູ່ເຂດໂຄງການຂຸດຄົ້ນປຸງແຕ່ງແຮ່ຄຳຂອງບໍລິສັດ KN ຈຳກັດ. ໃນການລົງເຄື່ອນໄຫວຄັ້ງນີ້, ຄະນະທີມງານໄດ້ຮັບຟັງການລາຍງານສະພາບການດຳເນີນງານຂອງບໍລິສັດ ແລະ ໄດ້ລົງກວດກາພື້ນທີ່ຕົວຈິງໃນຈຸດສຳຄັນຕ່າງໆ, ໂດຍສະເພາະແມ່ນກວດກາລະບົບບຳບັດນ້ຳເສຍ, ກວດກາບໍ່ກັກຂັງເສດແຮ່ ແລະ ການບຳບັດນ້ຳກ່ອນປ່ອຍອອກສູ່ແຫຼ່ງນ້ຳທຳມະຊາດ, ກວດກາຂັ້ນຕອນການນຳໃຊ້ ແລະ ການເກັບຮັກສາສານເຄມີ ເພື່ອປ້ອງກັນການຮົ່ວໄຫຼ. ໂອກາດດັ່ງກ່າວ, ທ່ານ ກົງໃຈ ສີດາວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ມີຄຳເຫັນຊີ້ນຳໃຫ້ຄະນະບໍລິຫານໂຄງການເປັນເຈົ້າການຖືເອົາວຽກງານສິ່ງແວດລ້ອມເປັນບຸລິມະສິດສູງສຸດ, ໂດຍໃຫ້ທາງບໍລິສັດ KN ຕ້ອງປະຕິບັດຕາມພັນທະສັນຍາ ແລະ ກົດໝາຍວ່າດ້ວຍການປົກປັກຮັກສາສິ່ງແວດລ້ອມຢ່າງເຂັ້ມງວດທີ່ສຸດ. ທີ່ສຳຄັນ, ທາງບໍລິສັດຕ້ອງມີມາດຕະການຮັບມືຢ່າງຮັດກຸມ ເພື່ອບໍ່ໃຫ້ເກີດຜົນກະທົບທັງໃນໄລຍະສັ້ນ ແລະ ໄລຍະຍາວ ຕໍ່ປະຊາຊົນທີ່ອາໄສຢູ່ເຂດໃກ້ຄຽງໂຄງການ. ໃນນີ້, ໄລຍະສັ້ນຕ້ອງຮັບປະກັນບໍ່ໃຫ້ມີນ້ຳເສຍປົນເປື້ອນສານເຄມີໄຫຼລົງສູ່ແຫຼ່ງນ້ຳທຳມະຊາດ, ເຊິ່ງເປັນບ່ອນທຳມາຫາກິນຂອງປະຊາຊົນ. ສ່ວນໄລຍະຍາວຕ້ອງມີແຜນຟື້ນຟູສະພາບແວດລ້ອມ ແລະ ປູກປ່າທົດແທນ ພາຍຫຼັງສິ້ນສຸດໂຄງການ ເພື່ອຄືນຄວາມອຸດົມສົມບູນໃຫ້ແກ່ທຳມະຊາດ. ພ້ອມດຽວກັນນັ້ນ, ທ່ານຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ຍັງໄດ້ຮຽກຮ້ອງໃຫ້ບໍລິສັດ KN ຈຳກັດ ເອົາໃຈໃສ່ປະສານງານກັບພາກສ່ວນກ່ຽວຂ້ອງ ແລະ ອຳນາດການປົກຄອງທ້ອງຖິ່ນຢ່າງຕໍ່ເນື່ອງ ແລະ ທາງດ້ານຜູ້ຕາງໜ້າບໍລິສັດກໍໄດ້ຮັບເອົາຄຳຊີ້ນຳ ແລະ ພ້ອມຢືນຢັນຈະປັບປຸງແກ້ໄຂບັນຫາທີ່ຍັງຄົງຄ້າງ ແລະ ປະຕິບັດຕາມມາດຕະຖານສິ່ງແວດລ້ອມສາກົນ ເພື່ອການພັດທະນາທີ່ຍືນຍົງ.